ຮົາອາດຈະໄດ້ເຫັນເຮືອນກັນຊົງກາຍເປັນມາດຕະຖານໃໝ່ຂອງເຮືອນປະຢັດພະລັງງານ. ສະບາຍດີທຸກຄົນ, ຍິນດີຕ້ອນຮັບຈານຈອກພອດແຄສ. ຕອນນີ້ເຮົາຈະມາເວົ້າເລື່ອງກັນຊົງ. ຜູ້ໃດມັກຢ່າລືມກົດໄລ, ກົດຕິດຕາມ, ກົດເຊບຄລິບນີ້ໄວ້ ຈະບໍ່ພາດເລື່ອງດີໆເນາະ. ຈະມາເວົ້າເລື່ອງຈາກພືດບູຮານສູ່ດິນຈີ່ຮັກໂລກ, ອະດີດ, ປັດຈຸບັນ ແລະ ອະນາຄົດຂອງກັນຊົງ. ທຸກຄົນເຊື່ອບໍ່ວ່າມະນຸດເຮົາເນາະ ຢູ່ກັບກັນຊົງມາດົນແລ້ວເນາະ, ເຊັ່ນຕັ້ງແຕ່ຍຸກອີຢິບບູຮານເນາະ ເພິ່ນໄດ້ເອົາກັນຊົງນີ້ມາເຮັດເປັນເຊືອກ ແລ້ວກໍມາເຮັດເປັນໃບເຮືອ ຫຼືວ່າຄົນໂຣມັນນີ້ຈະເອົາມາປະສົມກັບປູນເນາະ ເພື່ອສາບເນາະ ເພື່ອເພີ່ມຄວາມແຂງແຮງ. ແຕ່ວ່າຫຼັງໆມາມັນກໍໄດ້ຫາຍໄປເນາະ ເພາະວ່າເວົ້າເລື່ອງຂໍ້ກົດໝາຍແດ່ ແລ້ວກໍເວົ້າເລື່ອງກະແສວັດສະດຸສະໄໝໃໝ່ແດ່ ຈົນກະທັ່ງເນາະ ຕອນນີ້ກໍໂລກກຳລັງເຈີບັນຫາສະພາວະໂລກຮ້ອນ, ກັນຊົງກໍເລີຍໄດ້ກັບມາແຈ້ງເກີດອີກເທື່ອໜຶ່ງ. ເປັນຫຍັງຕ້ອງກັນຊົງ? ຕ້ອງແຍກແຍະກ່ອນເນາະ, ຕ້ອງແຍກກ່ອນເນາະວ່າກັນຊົງນີ້ທີ່ວ່າໃຊ້ໃນການກໍ່ສ້າງເນາະ ກະມັນຈະບໍ່ມີສານເມົາເດີທຸກຄົນເດີ. ແຕ່ວ່າມັນໂດດເດັ່ນເນາະ, ມັນໂດດເດັ່ນຫຼາຍ, ມັນມີປະໂຫຍດທັງສາມເລື່ອງເນາະ. ອັນທີໜຶ່ງແມ່ນເປັນວັດສະດຸເອົາມາປະສົມນະ, ເປັນວັດສະດຸທີ່ວ່າສາມາດຫາຍໃຈໄດ້. ຍົກຕົວຢ່າງຝາທີ່ວ່າເຮັດມາຈາກກັນຊົງນີ້ເນາະ, ມັນຈະຊ່ວຍລະບາຍອາກາດ ແລະກະຄວບຄຸມຄວາມຊຸ່ມໄດ້ດີຂຶ້ນ, ເຮັດໃຫ້ບໍ່ອຶດອັດເນາະ. ອັນທີສອງກໍຄືກັນຄວາມຮ້ອນໄດ້ດີ, ມັນສາມາດເປັນສະໜວນກັນຄວາມຮ້ອນໂດຍທຳມະຊາດ ແລະກະຊ່ວຍປະຢັດຄ່າໄຟໄດ້. ອັນທີສາມກໍຄືຊ່ວຍລົດໂລກຮ້ອນ. ໃນຂະນະທີ່ວ່າຊີມັງເນາະ ແມ່ນປ່ອຍກາສຄາບອນຢ່າງມະຫາສານ, ແຕ່ວ່າກັນຊົງນີ້ຍັງຄົງເປັນພືດທີ່ວ່າດູດຊັບຄາບອນເນາະ, ຕັ້ງແຕ່ຕອນມັນຍັງນ້ອຍເລີ່ມໃຫຍ່ເນາະ, ມັນກໍຍັງເກັບຄາບອນໄວ້ຢູ່ໃນໂຕຂອງມັນອີກດ້ວຍ. ເຮີມກຣິດ ພະເອກຂອງງານນີ້ເນາະ, ຕອນນີ້ເຂົາເຈົ້າມີວັດສະດຸໃໝ່ໆເນາະ ທີ່ເອີ້ນວ່າເຮີມກຣິດນັ້ນເອງ, ເຊິ່ງເປັນວັດສະດຸທີ່ເກີດມາຈາກການເອົາໄສ້ຂອງຕົ້ນກັນຊົງນີ້ເນາະ ມາປະສົມກັບປູນຂາວເນາະ ແລະກະຜົນທີ່ໄດ້ກໍຄືວັດສະດຸທີ່ວ່າມີນ້ຳໜັກເບົາແຕ່ວ່າທົນທານ. ຊຶ່ງຢູ່ໃນບົດຄວາມກະຍົກຕົວຢ່າງເນາະ, ຍົກຕົວຢ່າງເຈັງໆເນາະ ຫຼາຍອັນເລີຍເນາະ. ຍົກຕົວຢ່າງ ມີອັນທີໜຶ່ງກໍຄື Flat House ຢູ່ທີ່ປະເທດອັງກິດເນາະ, ກະໄດ້ໃຊ້ຝາກັນຊົງສຳເລັດຮູບ ຍົກມາຕິດຕັ້ງໄດ້ເລີຍເນາະ ແລະກະໄວ ແລະກະເປັນມິດຕໍ່ສິ່ງແວດລ້ອມ. ຢູ່ປະເທດຝຣັ່ງ Sports Hall ເນາະ ກະເປັນອາຄານກິລາທີ່ໃຊ້ບລັອກຂອງກັນຊົງເນາະ ທີ່ວ່າເພິ່ນປູກໃນທ້ອງຖິ່ນເນາະ, ກະຊ່ວຍລົດຄ່າໃຊ້ຈ່າຍໃນການຂົນສົ່ງ ແລະກະກະຕຸ້ນເສດຖະກິດຈາກຊຸມຊົນໄປໃນຕົວ. ຢູ່ເນເທີແລນກະມີ Floret Pavilion ກະມີການໃຊ້ກັນຊົງມາປະສົມເມັດສີຈາກພືດຈົນກາຍເປັນວັດສະດຸກໍ່ສ້າງທີ່ວ່າມີສີສັນສວຍງາມ ແລະ ຍືນຍົງ. ສ່ວນອະນາຄົດຈະເປັນຈັ່ງໃດ? ກັນຊົງນັ້ນກະບໍ່ແມ່ນວັດສະດຸທາງເລືອກເນາະ ສຳລັບເຮືອນສະເພາະກຸ່ມອີກຕໍ່ໄປໄດ໋, ແຕ່ວ່າຕອນນີ້ໂລກກຳລັງພັດທະນາໄປໄກຂຶ້ນຫຼາຍກວ່ານັ້ນເນາະ, ເຊັ່ນ ການເຮັດເຮືອນສຳເລັດຮູບ ຫຼືວ່າ prefab, ມີການຜະລິດບລັອກກັນຊົງຈາກໂຮງງານ ແລະກະເອົາມາຕໍ່ກັນຄ້າຍໆຄືກັບເລໂກ້ນີ້ເນາະ, ແລະກະມີ 3D printing ກໍຈະມີຄວາມພະຍາຍາມການໃຊ້ກັນຊົງນີ້ເປັນວັດສະດຸຫຼັກໃນການສີດເນາະ, ມີການຂຶ້ນຮູບເຮືອນດ້ວຍເຄື່ອງພິມສາມມິຕິນັ້ນເອງເນາະ. ສະຫຼຸບຢ່າງເປັນກັນເອງກໍຄື ກັນຊົງນີ້ເປັນວັດສະດຸທີ່ວ່າມີມາຕັ້ງແຕ່ສະໄໝບູຮານເນາະ ແລະກະທັນສະໄໝ. ມັນສາມາດຕອບໂຈດຍຸກໃໝ່ທີ່ວ່າຕ້ອງການເຮືອນທີ່ວ່າຢູ່ສະບາຍ ແລະກະບໍ່ທຳລາຍສິ່ງແວດລ້ອມ. ແຕ່ວ່າຖ້າວ່າກົດໝາຍມີການປົດລັອກເນາະ, ໂຮງງານຜະລິດກະຈະມີຫຼາຍຂຶ້ນ, ເຮົາອາດຈະໄດ້ເຫັນເຮືອນກັນຊົງກາຍເປັນມາດຕະຖານໃໝ່ຂອງເຮືອນປະຢັດພະລັງງານໃນອະນາຄົດອັນໃກ້ນີ້ຢ່າງແນ່ນອນເນາະ. ຂອບໃຈບົດຄວາມດີໆເນາະ ຈາກ Arc Diary.